English for Communication by Mai Zhong Coaching Channel, Unit 2, Getting to Know Each Other. ສະບາຍດີ, ພົບກັບຂ້າພະເຈົ້າ ໄມຊົງ ຕົງນຳມະວົງ ໃນຊ່ອງ YouTube ໄມຊົງ Coaching Channel ແລະ Facebook Fanpage Learn English in Fun Ways. ພົບກັນມື້ນີ້ເນາະ, ເຮົາຈະມາຮຽນຕໍ່ບົດທີ 2 ກໍຄືເລື່ອງການທຳຄວາມຮູ້ຈັກເຊິ່ງກັນແລະກັນກັບຄົນທີ່ເຮົາກໍພົບພໍ້ໃໝ່. ພາສາອັງກິດເຂົາຈະໃຊ້ແນວໃດເນາະ? Unit 1. ເຊິ່ງບົດທີ 1 ນັ້ນ Greetings. ພວກເຮົາກໍໄດ້ຮຽນຮູ້ເລື່ອງການທັກທາຍ ຖາມສະບາຍດີກັນໄປແລ້ວເນາະ. Good evening. ຖ້ານ້ອງໆໃດທີ່ມັນຍັງບໍ່ທັນໄດ້ເບິ່ງຄລິບທີ 1 ເນາະ, ກໍກັບຄືນໄປເບິ່ງໄດ້ເນາະ. ເຊິ່ງຈະເປັນຈັ່ງໃດນັ້ນ ເຮົາໄປຮຽນນຳກັນເລີຍ. Unit 2, Getting to Know Each Other. 1. Greeting when you meet someone for the first time. ສຳລັບໃນພາສາອັງກິດເນາະ, ເວລາເຮົາພົບກັນເປັນຄັ້ງທຳອິດ ເຮົາຈະທັກທາຍກັນ ເຮົາຈະໃຊ້ແນວໃດເນາະ? How do you do? ພາສາອັງກິດ ເວລາເຮົາພົບຜູ້ໃດຜູ້ໜຶ່ງ ເຮົາບໍ່ເຄີຍຮູ້ຈັກກັນມາກ່ອນ ເຮົາກໍໃຊ້ຄຳນີ້ເລີຍເນາະວ່າ How do you do? ເຊິ່ງຄຳນີ້ເນາະ ບໍ່ໄດ້ເປັນການຖາມຫຍັງເລີຍເນາະ, ເປັນພຽງການທັກທາຍ. ບໍ່ໄດ້ຖາມວ່າ ເຈົ້າເຮັດຈັ່ງໃດ? ເຈົ້າເຮັດວຽກຫຍັງ? ຫຼືວ່າ ເຈົ້າສະບາຍດີບໍ່ເນາະ? ຖ້າວ່າເຂົາເຈົ້າທັກເຮົາມາແບບນີ້ຫັ້ນນະ ເຮົາກໍມີແຕ່ຕອບກັບໄປວ່າ How do you do? ກັບໄປແບບນັ້ນເລີຍເນາະ. ສົມມຸດເຮົາເຫັນຄົນໃດຄົນໜຶ່ງທີ່ເຮົາບໍ່ເຄີຍຮູ້ຈັກກັນມາກ່ອນ ເຮົາສາມາດໃຊ້ຄຳນີ້ທັກທາຍໄປເລີຍເນາະວ່າ How do you do? ແລ້ວເຂົາກໍຈະຕອບເຮົາກັບມາວ່າ How do you do? 2. Friendly greeting when you meet someone for the first time. ບາດນີ້ເມື່ອເຮົາພົບກັບຜູ້ໃດຜູ້ໜຶ່ງ ເໝືອນທີ່ເວົ້າກັນໃນຂໍ້ທີ 1 ຫັ້ນແລ້ວເນາະ, ຄຳຕໍ່ໄປທີ່ເຮົາຈະໃຊ້ເນາະ ຫຼັງຈາກເຮົາໃຊ້ຄຳວ່າ How do you do ແລ້ວນະ, ເຮົາຕ້ອງໃຊ້ຄຳທີ່ວ່າ ຍິນດີທີ່ຮູ້ຈັກເຈົ້າ ຫຼືວ່າ ຍິນດີທີ່ໄດ້ພົບເຈົ້າ ແມ່ນບໍ່? ຄຳພວກນີ້ພາສາອັງກິດກໍຄື It's nice to meet you. Nice to meet you. I'm pleased to meet you. Pleased to meet you. Good to see you. ບາດນີ້ເວລາເຮົາຕອບກັບເນາະ To respond. ກໍຄືພຽງແຕ່ເຮົາເອົາຄຳວ່າ too ນີ້ ຫຼືວ່າເຊັ່ນກັນນີ້ມາໄວ້ທາງທ້າຍຂອງມັນ ກໍໃຊ້ໄດ້ເລີຍເນາະ, ເປັນເລື່ອງງ່າຍທີ່ສຸດເນາະ. Nice to meet you, too. Pleased to meet you, too. ຍິນດີທີ່ໄດ້ພົບເຈົ້າເຊັ່ນກັນເນາະ ຫຼືວ່າຍິນດີທີ່ໄດ້ຮູ້ຈັກເຈົ້າເຊັ່ນກັນ. ບາດນີ້ຫຼັງຈາກຮູ້ຈັກກັນແບບນັ້ນແລ້ວເນາະ ເຮົາກໍຢາກຮູ້ຊື່ສຽງໄດ໋ເນາະ, ເຮົາກໍຢາກຮູ້ຈັກວ່າເຂົາເຈົ້າຊື່ຫຍັງ ແລ້ວເຮົາກໍຢາກບອກຊື່ເຮົາໃຫ້ເຂົາເຈົ້າຮູ້ຈັກເນາະ. 3. Asking someone's name. What's your name? Can I have your name, please? May I ask your name, please? ຕົວນີ້ກໍຄືເຮົາຢາກຖາມຊື່ເນາະ ກໍຄືເຈົ້າຊື່ຫຍັງ? ຕົວສອງຕົວຢູ່ລຸ່ມນີ້ເນາະ ຈະເປັນຕົວທີ່ຖາມ ໃຊ້ສຳລັບຖາມຊື່ຄືກັນເນາະ ແຕ່ວ່າໃຊ້ໃນລັກສະນະແບບວ່າສຸພາບ ຫຼືວ່າເຮົາຊິຖາມຜູ້ຫຼັກຜູ້ໃຫຍ່ວ່າຊັ້ນຊະ ເຮົາກໍເລີຍໃຊ້ສອງຄຳນີ້ Can I have your name, please? May I have your name, please? ຫຼັງຈາກທີ່ວ່າເຮົາຖືກຖາມຊື່ແບບນັ້ນ ເຮົາຊິຕອບກັບໄປແນວໃດເນາະ? ໄປເບິ່ງຂໍ້ 4. 4. Introduce your name to others. My name is. I am. You may call me. ບາດນີ້ເຮົາຢາກບອກຊື່ເຮົາໃຫ້ຄົນອື່ນເນາະ. ຂ້າພະເຈົ້າລວບລວມມານີ້ມີສາມປະໂຫຍກໃຫ້ເລືອກໃຊ້ເນາະ ກໍຄືປະໂຫຍກທີໜຶ່ງ ເຮົາກໍຕອບໄປເລີຍວ່າ My name is ແລ້ວກໍຕາມດ້ວຍຊື່ເຮົາເລີຍເນາະ. ແລ້ວກໍ I am ແລ້ວກໍຕາມດ້ວຍຊື່ເຮົາ ແລ້ວກໍ You may call me ແລ້ວກໍຕາມດ້ວຍຊື່ເຮົາ. ບັດນີ້ເຮົາມາຕໍ່ຂໍ້ 5 ເນາະ ກ່ຽວກັບເລື່ອງການຖາມ ກ່ຽວກັບບ່ອນຢູ່ປັດຈຸບັນ ຫຼືວ່າເຈົ້າມາຈາກໃສເນາະ. 5. Asking and answering about where people are from. ອັນນີ້ເຮົາຢາກຖາມວ່າເຈົ້າມາຈາກໃສເນາະ ພາສາອັງກິດຈະຖາມໄດ້ສອງປະໂຫຍກດັ່ງລຸ່ມນີ້ເນາະ. Where are you from? Where do you come from? ສອງປະໂຫຍກນີ້ກໍບໍ່ແຕກຕ່າງກັນຫຼາຍ ພຽງແຕ່ວ່າປະໂຫຍກທີໜຶ່ງໃຊ້ verb to be ເຂົ້າມາສ້າງຄຳຖາມ ສ່ວນປະໂຫຍກທີສອງກໍຄືໃຊ້ verb to do ເຂົ້າມາສ້າງຄຳຖາມ ເພາະວ່າເຮົາຢາກໄດ້ຄຳວ່າມານີ້ເນາະ come ນີ້ come ນີ້ມັນເປັນ verb ຕົວໜຶ່ງ ຕ້ອງໃຊ້ verb to do ມາຊ່ວຍ. Where are they from ຕົວນີ້ເນາະ ຟັງເອົາ. Where are they from? ຕົວນີ້ນະ ຂ້າພະເຈົ້າເຮັດມາເພື່ອໃຫ້ເຮົາຮູ້ວ່າ ເຮົາຢາກຖາມວ່າພວກເຂົາມາຈາກໃສ ເຮົາຊິຖາມແນວໃດຊື່ເນາະ. ແລະ ເວລາເຮົາຖືກຖາມແບບນັ້ນ ເຮົາຊິຕອບແນວໃດເນາະ? ສົມມຸດເຮົາມາຈາກປະເທດລາວຊະ ເຮົາຈະຕອບແບບນີ້ເນາະ. I am from Lao PDR. ຂ້ອຍມາຈາກປະເທດລາວ. ແລະ ສົມມຸດວ່າເປັນຄົນໄທນະ ເຂົາມາຈາກປະເທດໄທ ເຂົາເຈົ້າຈະຕອບວ່າ I come from Thailand. ສົມມຸດວ່າ Where are they from ເນາະ ພວກເຂົາມາຈາກໃສ? ສົມມຸດວ່າເຂົາເຈົ້າມາຈາກປະເທດອົດສະຕາເລຍ ຈະຕອບວ່າ They are from Australia. ບັດນີ້ຂ້າພະເຈົ້າຢາກເພີ່ມເຕີມເນາະ ກ່ຽວກັບເລື່ອງຫຼັກໄວຍາກອນໜ້ອຍໜຶ່ງເນາະ ກໍຄືກ່ຽວກັບ verb to be ນີ້ເນາະ ມີ is, are ແລ້ວກໍ am. ເວລາເຮົາຈະສ້າງຄຳຖາມເນາະ ໃຫ້ເຮົາເອົາ verb to be ນີ້ມາຂຶ້ນຕົ້ນຕໍ່ໜ້າ subject. Subject ກໍຄືຕົວປະທານຂອງປະໂຫຍກ ກໍຄືພວກ you, we, they ພວກນີ້ເນາະ ກໍຈະສາມາດສ້າງຄຳຖາມໄດ້. ເຊັ່ນໃນປະໂຫຍກຕົວນີ້ເນາະ ກໍຄື Where are you from? ກໍຄື are ນີ້ຈະນຳໜ້າ you ນີ້ເນາະ ຈະເປັນປະໂຫຍກຄຳຖາມ. ສ່ວນປະໂຫຍກບອກເລົ່າ ຫຼືວ່າເຂົາວ່າ positive ນີ້ ເຮົາກໍມີເອົາປະທານຂຶ້ນກ່ອນເນາະ ແລ້ວຈຶ່ງຄ່ອຍຕາມດ້ວຍ verb to be ນີ້ ແລ້ວແມ່ນຈະເປັນປະໂຫຍກບອກເລົ່າ. ຍົກຕົວຢ່າງຢູ່ນີ້ເນາະ ກໍຄື I am from Lao PDR. Please consider to subscribe to learn more from YouTube, My Visual Coaching Channel, Facebook page, Learn English in Fun Ways. I look forward to seeing you soon. ຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຟັງຮັບຊົມທາງພວກເຮົາເນາະ ແລ້ວກໍຊ່ວຍກົດຕິດຕາມຊ່ອງຂອງພວກເຮົາ ກໍຄື My Song Coaching ແລ້ວກໍທາງ Facebook Learn English in Fun Ways. ຫວັງຢ່າງຍິ່ງວ່າຈະໄດ້ພົບທ່ານອີກໃນຄັ້ງຕໍ່ໄປເນາະ. ຂໍຂອບໃຈຫຼາຍ.